ອງດູ. ເອີຍ ແກ້ວ ແກ້ວ ມາລອງດຶງຂຶ້ນດູ ສອງຄົນຫະ ດິນມັນອ່ອນຢູ່. ຕະປູນນະ ເອົາເວີຍ ບໍ່ມີບໍ່? ດຶງດູ. ບໍ່ມີ ດຶງຂຶ້ນເອົາ. ມຶງສາມຄົນເລີຍ ໃສ່ສາມແຮງມາ. ເອີ ໄດ້ ຂຶ້ນເລີຍ ຂຶ້ນເລີຍ. ເອົາ ອຶບ ເອົາ ເອົາເລີຍ. ດຽວມັນຄາຕົວນັ້ນ. ໜຶ່ງ ສອງ ສາມ ສີ່ ແຮງມາ. ເອົາ ເອົາ ໜຶ່ງ ສອງ ສາມ. ໄດ້ ໄດ້ ຂຶ້ນລະ. ເອົາ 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 ຂຶ້ນລະ. ເອົາ ເອີ ຂຶ້ນແລ້ວພີ່ນ້ອງ. ໂອ້ຍ ເປື້ອນພໍດີເລີຍ. ເອົາ ຂຶ້ນເລີຍ ຂຶ້ນມາ ມາ ເອົາເລີຍ. ແລ້ວລະບັດນີ້ ໄດ້ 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 ເອົາ ໄດ້ການແລ້ວບັດນີ້. ໄດ້ການ ໄດ້ການ. ເອົາ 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 ຢຽບໝາກຫີນ. ເອົາ ຂຶ້ນເລີຍ ຂຶ້ນເລີຍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຢຸດ ຢຸດ ບາດນີ້ ນີ້ ນີ້ ປະ ປະ ດຶງ ດຶງຕົງໆ ດຶງຕົງມາ. ເອີ ນີ້ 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 ດຶງບັກນີ້ ນີ້ ບັດນີ້ ດຶງຕົວນີ້. ນີ້ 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 ມາ ມາ ສີ່ຄົນ ສີ່ຫ້າແຮງ. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ກາບສະບາຍດີພໍ່ໆແມ່ໆເນາະ ຢູ່ເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ເຮົາກະຕັດພາບມາຢູ່ທີ່ບ້ານອ້າຍແກ້ວເນາະ ບ່າວຫຼ້າກະມາເບິ່ງເພິ່ນເຮັດອັນນະ ຮົ້ວພີ່ນ້ອງເອີຍ ກະຖືວ່າຮົ້ວເຂດແດນເນາະ ກັບອາເບີຍເນາະ ກະຖືວ່າໃຫ້ເພິ່ນດຶງຂຶ້ນເນາະ ເຮັດໃຫ້ມັນເປັນທີ່ຮຽບຮ້ອຍເນາະພີ່ນ້ອງ. ເຮົາຈະໃຫ້ເພິ່ນດຶງໃໝ່ເນາະ ດຶງເສົາດຶງຫຍັງຂຶ້ນເນາະ. ເປັນຈັ່ງໃດອ້າຍແກ້ວ? ໂດຍ. ອັນເຮັດຮົ້ວບໍ່ມື້ນີ້? ໂດຍ. ໂດຍ ໂດຍ ໂດຍ. ໂອ້ ສະບາຍດີ ສະບາຍດີເດີ. ເປັນໃດອາເບີຍ? ສະບາຍດີ. ມາເຮັດຊ່ອຍອ້າຍເພິ່ນດູ ແຕ່ວ່າອັນນີ້ເຮັດຊ່ອຍອ້າຍເພິ່ນແດ່. ປ່ຽນກັນຂຸດເດີ. ເອົາ ປ່ຽນກັນຂຸດພີ່ນ້ອງເອີຍ. ດຽວໃຫ້ອ້າຍແກ້ວເມື່ອຍແລ້ວກໍໃຫ້ອາເບີຍຕໍ່ເລີຍ. ຕໍ່ທາງນີ້ຕໍ່ເນາະ. ໂອ້ ສະບາຍດີບໍ່ນ້ອຍ? ສະບາຍດີ ສະບາຍດີ. ໂດຍ ໂດຍ. ມື້ນີ້ກະມາເບິ່ງຊຸເພິ່ນເຮັດຮົ້ວນີ້ແຫຼະ ເພາະວ່າມັນຫຼາຍມື້ຫຼາຍວັນແລ້ວ ກະຢາກເຮັດໃຫ້ມັນແລ້ວເນາະ. ແມ່ນລະ. ເຮົາຊິເຮັດຂຶ້ນແບບບໍ່ໃຫ້ ເຮັດບາດນີ້ຕໍ່ໄປກະຊິເຮັດບັນໄດກ່າຍຂຶ້ນຫາກັນ ໃຫ້ອ້າຍແກ້ວເຮັດບັນໄດເນາະ. ແມ່ນໆໆ. ບໍ່ໃຫ້ຢຽບຮົ້ວເນາະ. ໂດຍ. ບໍ່ໃຫ້ຢຽບຮົ້ວເດີ. ໂດຍ. ເພາະວ່າເຮົາຊິໃຫ້ຊຸມເຈົ້າບຳລຸງຮັກສາເອົາແຫຼະ ເພາະວ່າຕາໜ່າງມັນບໍ່ໄດ້ມາງ່າຍໆໃດເນາະ. ໂດຍ. ບຳລຸງຮັກສາເອົາ ຊ່ອຍກັນເຮັດເຂດແດນເຮົາ. ດຽວກໍຊ່ອຍກັບອາເບີຍຫັ້ນແຫຼະ. ໂອ້ ພຸ້ນ ກ້ອນບັກໃຫຍ່ເນາະ ຂີ້ດິນເນາະ ນີ້ນະ ມັນໜັກໂຕນີ້ແຫຼະ ມັນດຶງບໍ່ຢາກຂຶ້ນ. ເອີ ນີ້ ມັນມີຈັກດວງສຽມຫະ? ມີສອງ. ເອີ ມີສອງດວງເດ້ເບີຍ ດວງໜຶ່ງຫະ. ເອີ ເດ້ ຈົກກໍໄດ້ໂຕນັ້ນນະ ຈົກ ເຈົ້າຈົກກວາດຫຼັງໜ້າກໍໄດ້ເດີເບີຍ. ນີ້ ພີ່ນ້ອງເອີຍ ຊິໃຫ້ເພິ່ນເອົາຈົກກວາດທາງໜ້າກ່ອນ. ມັນກໍປານໃດດອກພີ່ນ້ອງ ນີ້ປະມານ ຢູ່ປະມານ 3 ແມັດເນາະ. ເອີ ຊີວິດຢູ່ເດ້ ເດ້ເບີຍ ນະ ພຸ້ນ ພຸ້ນຈົກ. ເອີ ເອົາສຽມ ເອົາທີ່ສະບາຍໃຈ ເອົາສຽມກໍໄດ້ ເອົາ ເຮັດໃຫ້ມັນລຽບຮ້ອຍຊະພີ່ນ້ອງເອີຍ ຂ້າມໄປຂ້າມມາຢູ່. ຂຸດຂຶ້ນ ມື້ນີ້ກະຂະຫຍັນເປັນພິເສດ ທັງອ້າຍແກ້ວ ທັງອ້າຍເວີຍ ທັງອ້າຍເວີຍເພິ່ນ. ເອີ ຍໍຖິ້ມໄປພຸ້ນ ຂີ້ດິນນະ ມັນກະທັບ ເອີ ນັ້ນແຫຼະ. ໂອ້ ໄປກິນຫຍັງມາເນາະ ຄືແຮງແທ້ມື້ນີ້? ກິນຂະໜົມມື້ກີ້ນີ້ ຂະໜົມໄຂ່ຂີ້ກ້ຽມ ຂະໜົມໄຂ່ຂີ້ກ້ຽມ. ນ້ອຍກິນໄດ້ ຜູ້ໃຫຍ່ກິນ ກິນແລ້ວແຂງແຮງ ກິນແລ້ວຖືກເລີຍ ກິນແລ້ວແຂງແຮງ. ເດັກນ້ອຍກິນນີ້ກຳລັງດື້ພຸ້ນ ພີ່ນ້ອງເອີຍ ຜູ້ໃຫຍ່ກິນແລ້ວແຂງແຮງ. ນີ້ພີ່ນ້ອງ ເວົ້າຫຍອກເພິ່ນເດີພີ່ນ້ອງເອີຍເນາະ ກໍຖືວ່າ ສຸດແລ້ວບໍ່? ເອີ ນີ້ ປະມານນີ້. ປະມານນັ້ນແຫຼະ ລາກຂຶ້ນ. ໂອ້ ໂອ້ຍ ເດ້ໆ ບໍ່ຫຼາຍປານໃດ ນີ້ເຮົາເອົາໂງ່ນຕົວນີ້ອອກກໍແລ້ວແຫຼະນີ້ ມັນບໍ່ໄດ້ຍາກ ເຮົາ ແລ້ວກໍເຮົາຕັ້ງຂຶ້ນບາດນີ້ ຈະຊິໄດ້ຂຸດເສົາຂຶ້ນນຳເນາະ. ເສົານີ້ຕ່ຳໂພດບໍ່ຈັກວ່າ ຫຼືແນວໃດ? ເບິ່ງກ່ອນພີ່ນ້ອງເອີຍ. ຄັນຝົນຕົກນ້ຳໄຫຼໃສ່ເລື້ອຍໆ ມັນກະສູງຄືເກົ່າ. ເອົາ ຊ່ອຍກັນເຮັດພີ່ນ້ອງເອີຍ ຊາຍແດນເພື່ອນບ້ານ ຊາຍແດນຈອດກັນ ຕ້ອງຊ່ອຍກັນ. ທາງອ້າຍແກ້ວກໍຍໍຫີນບັກໃຫຍ່ນະ. ສູ້ໆ ຊິແລ້ວແລ້ວແຫຼະ ດິນມັນອ່ອນຢູ່ເນາະ. ໂດຍ. ບໍ່ຍາກດອກພີ່ນ້ອງເອີຍ ຫຼາຍມື້ຫຼາຍວັນແຫຼະ ເຮັດໃຫ້ມັນແລ້ວເນາະ ມັນຈະເປັນຕາເບິ່ງເນາະ ບ່າວນ້ອຍ. ແມ່ນ. ອີກຢ່າງກໍພາລະກິດຫຼາຍພີ່ນ້ອງເນາະ. ແມ່ນ. ກໍແລ້ວ ເພາະວ່າເພິ່ນວ່າງໆ ມື້ນີ້ໃຫ້ເພິ່ນເຮັດໂຕນີ້ກ່ອນ. ກໍມີຫຼາຍພາລະກິດມອບໝາຍຫັ້ນແຫຼະ ຄືທີ່ເຫັນກັນນັ້ນແຫຼະພີ່ນ້ອງເອີຍ. ກໍບໍ່ວ່າຊິມີແຕ່ເລື່ອງດຽວ ຖ້າວ່າມີແຕ່ເລື່ອງຮົ້ວເລື່ອງດຽວນີ້ກໍຊິອາດຊິແລ້ວຢູ່ ແຕ່ມີຫຼາຍເລື່ອງເຂົ້າມາພີ່ນ້ອງເນາະ. ເອີ ນີ້ມັນໜັກນຳຫີນໂຕນີ້ແຫຼະ. ດຽວບໍ່ໄດ້ ເອີ ດຶງ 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 ໂອ້ຍ ໄດ້ຂຶ້ນແລ້ວ. ໂອ້ ກ້ອນທອງກໍມີບາດນີ້ ຕາຍ ບໍ່ຕົກ. ຊິແລ້ວແລ້ວລະພີ່ນ້ອງ ອັນນ່າ ຂວັດເອົາຕະປູໃນຫັ້ນນະອອກ ມັນມີຕະປູດອກໜຶ່ງຢູ່ຫັ້ນ. ດຶງບໍ່ໄປແລ້ວ ຖ້າບໍ່ງັດ ມີແຕ່ຂຸດອອກອີກຈັກໜ້ອຍ. ຕະປູງັດອອກ ມັນດຶງບໍ່ໄດ້ເດ້ ຄາຕະປູ. ມື້ນີ້ກະຊຸມເພິ່ນວ່າງໆ ພໍດີເລີຍພີ່ນ້ອງເອີຍ ໃຫ້ຊຸມເພິ່ນເຮັດໃຫ້ມັນແລ້ວເນາະ. ແມ່ນ ປົດຫຼັກໂຕນີ້ອອກ ປຸດ ຮຽບຮ້ອຍແລ້ວ ປົດຕະປູຫຼັກນີ້ນະ ແລ້ວກໍດຶງຂຶ້ນໄປ ຍາວເລີຍບາດນີ້ ຍາວດອກ. ຄືຊິອອກແລ້ວຕະປູເນາະ. ຂຸດ ຂຸດເຈື່ອນອອກມາໂລດ ເອົາເບິ່ງ. ມັນຊິມີແຕ່ຕະປູ. ບໍ່ມີກໍຮື້ຂຶ້ນໄດ້. ບໍ່ມີບໍ່? ລອງດຶງດູ ຄັນມັນດຶງບໍ່ໄດ້ຈັ່ງຂຸດໃໝ່. ລອງດູ. ເອີຍ ຄາຕະປູ ແກ້ວ ແກ້ວ ມາລອງດຶງຂຶ້ນດູ ສອງຄົນຫາ ດິນມັນອ່ອນຢູ່. ຕະປູນະ ເອົາເວີຍ ບໍ່ມີບໍ່? ດຶງດູ. ບໍ່ມີກໍດຶງຂຶ້ນເອົາ. ມຶງສາມຄົນເລີຍ ໃສ່ສາມແຮງມາ. ເອີ ໄດ້ ຂຶ້ນເລີຍ ຂຶ້ນເລີຍ. ເອົາ ອຶບ ເອົາ ເອົາເລີຍ. ດຽວ ດຽວ ມັນຄາຕົວນີ້ ໜຶ່ງ ສອງ ເອົາ ສາມ ສີ່ແຮງມາ. ເອົາ ເອົາ ໜຶ່ງ ສອງ ສາມ ໄດ້ ໄດ້ ຂຶ້ນລະ. ເອົາ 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 ຂຶ້ນລະ. ເອົາ ເອີ ຂຶ້ນແລ້ວພີ່ນ້ອງ. ເອົາ ເອີ ໂອ້ຍ ເຕືອນພໍດີເລີຍ. ເອົາ ຂຶ້ນແລ້ວ ຂຶ້ນແລ້ວ ມາ ມາ ເອົາເລີຍ. ແລ້ວ ແລ້ວບັດນີ້ ໄດ້ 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 ເອົາ ໄດ້ການແລ້ວບັດນີ້. ໄດ້ການ ໄດ້ການ. ເອົາ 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 ຢຽບໝາກຫີນ. ເອົາ ເອົາ ຂຶ້ນແລ້ວ ຂຶ້ນແລ້ວ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຢຸດ ຢຸດ ບາດນີ້ ນີ້ ນີ້ ປາ ປາ ດຶງ ດຶງຕົງໆ ດຶງຕົງມາ. ເອີ ນີ້ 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 ດຶງບັກນີ້ ນີ້ ບັດນີ້ ດຶງຕົວນີ້. ນີ້ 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 ເອົາມາ ສີ່ຄົນ ສີ່ຫ້າແຮງ ສີ່ຫ້າແຮງມາ. ສີ່ຫ້າແຮງມາ ໜຶ່ງ ສອງ ເອົາ ຕົວນີ້ຄືບໍ່ຕິງ ໜຶ່ງ ສອງ ສາມ ໂອ້ ບໍ່ໄດ້ ບໍ່ໄດ້. ໂອ້ ເອົາ ຂຸດ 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 ຂຸດຢູ່ນີ້ ນີ້ ຂຸດຄາຕະປູແນ່ນອນ. ກ້ອນຫີນໃຫຍ່ໄດ້ຢູ່ນີ້. ໂອ້ ຍັງມີກ້ອນຫີນໃຫຍ່. ເອົາ ໂອ້ ທາງບ່າວພອນກໍເພິ່ງມາເນາະ. ສະບາຍດີບ່າວພອນ. ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດອາການທາງອັນ ໄດ້ຍິນຂ່າວວ່າທາງແມ່ເຈົ້າ ຄືເກົ່າຫັ້ນແຫຼະ. ວ່າເປັນກ້ອນທີ່ຕັບຄືເກົ່າ. ໂອ້ຍເນາະ ສູ້ດູເດີ. ຂະໜາດ 2.2 ເຊັນ. ເອີ ໂດຍ ໂດຍ ໂດຍ. 2 ເຊັນ ເນາະ ກະມີຂ່າວບໍ່ຄ່ອຍດີນຳທາງບ່າວພອນເພິ່ນ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ສູ້ເດີ. ກະສູ້ຕໍ່ໄປນັ້ນແຫຼະ. ແມ່ນໆໆ ເຮົາກະປອບໃຈເພິ່ນຢູ່ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິເຮັດຈັ່ງໃດເນາະ ກະໄດ້ແຕ່ປອບໃຈເພິ່ນນີ້ແຫຼະເນາະ. ກະສູ້ຕໍ່ໄປບ່າວພອນເອີຍເນາະ. ເພິ່ນກະຈົນເຄີກວຽກ ພີ່ນ້ອງເອີຍ ຈົນບໍ່ໄດ້ມາຖ່າຍ ມື້ວານນີ້ໄປຮອດອັນພຸ້ນແຫຼະເນາະ ມຸກດາຫານ. ໄປຈັງຫວັດມຸກດາຫານ. ໂດຍ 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 ແຕ່ເພິ່ນກະວິນິດໄສອອກມາແລ້ວເນາະ ວ່າເປັນຫຍັງ ບໍ່ຮູ້ຢູ່ບໍ່? ກະໜ້າຈະເຂົ້າຂ່າຍເປັນມະເຮັງ. ເວົ້າອີ່ຫຼີເລີຍ. ເອົາແຫຼະ. ເພາະວ່າມັນກໍຕ້ອງເຂົ້າຂ່າຍຢູ່ແລ້ວ ເພາະວ່າເປັນກ້ອນທີ່ຕັບເນາະ ກ້ອນທີ່ຕັບ ແລ້ວບວກດ້ວຍອັນນ້ຳໜັກລົດ ແລ້ວກໍບວກດ້ວຍອັນນ່າ ກິນເຂົ້າບໍ່ແຊບ ນອນບໍ່ຫຼັບ ອີ່ຫຍັງປະມານນີ້. ແທບຈະບໍ່ໄດ້ກິນເຂົ້າ. ກະເພິ່ນເມືອກະທັນຫັນເນາະ ວ່ານ້ອຍມື້ນະ ຈົນບໍ່ໄດ້ອັນສອບຖາມເນາະ. ແຕ່ວ່າອາການກະຄືຄົນປົກກະຕິແຫຼະ ແຕ່ວ່າເມື່ອຍເຈັບ ແລ້ວກໍໄປກວດເບິ່ງຊື່. ເອີ ແລ້ວກໍຈ່ອຍຜອມລົງຊີ້ເນາະ ນ້ຳໜັກລົດລົງ. ນ້ຳໜັກກໍລົດລົງ. ກິນເຂົ້າບໍ່ແຊບ. ປະມານເກືອບປີແລ້ວລະ ເປັນ. ເພິ່ນເປັນເກືອບປີແລ້ວ ເພິ່ງຈະພາກັນໄປຫານີ້ບໍ່ ຫຼືວ່າເພິ່ງເຈີອັນກ້ອນມື້ວານນີ້? ບໍ່ແລະ ເຈີກ້ອນນະ ຕັ້ງແຕ່ບ່າວພອນອັນ ຕັ້ງແຕ່ກ່ອນສົງການນະ. ໂອ້ ທີ່ພາໄປກວດຄລີນິກແຫ່ງໜຶ່ງນະ. ກະໄດ້ພໍ້ກ່ອນ. ໂດຍ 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 ເອົ້າ ຈັ່ງໃດກະຢ່າເດີ ສູ້ຕໍ່ໄປພີ່ນ້ອງເອີຍ ອັນມີບັນຫາແລ້ວເນາະ ທາງບ່າວພອນກະໄດ້ເນາະ. ເອົ້າ ພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນ ຈັກຊິວ່າຈັ່ງໃດ ອັນນ່າ ທີມງານຂອງເຮົາກະໄດ້ເນາະ ທາງບ່າວພອນເພິ່ນກະຄາວຽກຄາງານ ອັນສອງສາມມື້ ອັນທີ່ຜ່ານມາເນາະ ບໍ່ໄດ້ຖ່າຍຄລິບ ກະເລີຍຕິດບັນຫາໂຕນີ້ເນາະ. ແມ່ນ ເພື່ອເພິ່ນມາແຫຼະເນາະ ຢູ່ໃນເຮືອນໃນຊານເນາະ. ແມ່ນໆ ກະວ່າຊິພາກັນໄປອີກເນາະ. ປະມານແບບຫາເງິນຫາຄຳໄດ້ປະມານ. ເນາະ ເອົ້າ ຈັ່ງໃດກະສູ້ໆຕໍ່ໄປເດີ ເອົາເນາະ ເຮົາກະຈະມາເບິ່ງອັນທາງອັນອ້າຍແກ້ວ ແລ້ວກະນ້ອງເວີຍຄືເກົ່າເດີ. ອັນສູ້ຕໍ່ໄປບ່າວພອນເອີຍ ໂອ້ຍເນາະ ຄົນເຮົາພີ່ນ້ອງເອີຍ ຄາຕະປູນຳ. ຄາຕະປູນຳແດ່ເດ້. ມາເດີ ມາເດີ ລອງເບິ່ງ ໜຶ່ງ ສອງ ສາມ ແມ່ນລະ ໜຶ່ງ ສອງ ສາມ. ເຮົາຕ້ອງເຂົ້າຊອຍແລ້ວເນາະນີ້ ເບິ່ງ ເບິ່ງ ເອີ ຂຶ້ນແລ້ວ ມັນອຸ້ມດິນບໍ່? ນັ້ນນະ. ໂອ້ຍ ໂອ້ ນີ້ຄາກ້ອນຫີນໃຫຍ່. ກ້ອນຫີນໃຫຍ່ນັ້ນລະ ແຕ່ວ່າຄາໂຕນີ້ລະ. ກ້ອນຫີນນີ້ ປ້າ ຄາກ້ອນຄຳນີ້ ກ້ອນດຽວເອົາ ຊິພາກັນຫັງກັນໄດ້ນີ້ ຄາກ້ອນຄຳ. ແມ່ນ. ແຕ່ໂຕນີ້ກະໄດ້ ມັນໄດ້ບໍ່ລະຊຸມນີ້ນະ? ວ່າໄດ້ຫວາ ບໍ່ໄດ້ໄດ້ ແບບເຮົາດຶງມັນງ່າຍຢູ່ເດ້. ແມ່ນໂຕນີ້ລະ ພີ່ນ້ອງເອີຍ ໂຕດຽວ ເນາະ ເອົາ ສູ້ຕໍ່ໄປ ອ້າຍແກ້ວ. ເອົາຈົກມາງ່າຍເບິ່ງບໍ່? ເອົາຈົກມາງ່າຍເບິ່ງອ້າຍແກ້ວ. ເອົາໂຕນີ້ກໍໄດ້ລະ ກ່ອນຈົກ ເອົາ ປີ ເອົາ ເອົາ ປ່ຽນກັນ ປ່ຽນກັນ. ມາ ມາ ເອົາ ດິນມັນແຂງເນາະ. ເອີ ເຮັດເບິ່ງ ວິທີໃດໄດ້ ເຮັດເບິ່ງ. ເອີ ດີຢູ່. ເອີ ປໍ ກ້ອນຫີນໃຫຍ່ໂຕນີ້ນະ. ບໍ່ ຫາໃໝ່ ກ້ອນດິນໃຫຍ່ຢູ່ພີ່ນ້ອງເອີຍ. ປໍ ຫຼັກເລີຍກະ ຖ້າແລ້ວລະກະອັນຕອກຕະປູເລີຍເດີ ດຶງຂຶ້ນມາແລ້ວກະເຂັງຂຶ້ນມາໃໝ່ເບິດ. ເຮົາຄຶງໃໝ່ ຕອກຕະປູໃໝ່ເບິດພີ່ນ້ອງເອີຍ. ໂອ້ ໃຫຍ່ຄັກເລີຍນະ. ອໍ ໂທ້ ມີແຕ່ເຫຼືອໂຕນີ້ແຫຼະນີ້. ຊິເຮັດໄດ້ລະ ວາງແຜນນີ້ ມີແຕ່ວ່າສັບໄດ້ບໍ່? ຂາດເຄິ່ງ. ເອີ ຄ່ອຍໆສັບໄປ ສະກັດເອົາ. ເອົາ ປ່ຽນກັນສະກັດແຫຼະ ເອົາໃສ່ໜ້ອຍ. ມີຕຽມຕົວກະກະໄດ້ອ່ອນເດ້. ເປັນແນວໃດ? ສຽງກະບ້ຽວເລີຍບາດນີ້. ເຫຼັກສະແລງກະບໍ່ມີເນາະ. ສະແລງ ເອີ ຈົກ ຈົກ ຈົກ. ເອົາຈົກມາ ຈົກມາສັບຈຸກໆເລີຍ. ມີແຕ່ເອົາຈົກມາສັບເອົາໄປເນາະ. ມັນມີລົດ ເຮົາມີລົດຈົກຢູ່ເດ້. ເຮົາກໍຊື້ໄວ້ໃຫ້ເພິ່ນຢູ່ລົດຈົກມື້ນັ້ນເນາະ. ແມ່ນ. ຕ້ອງໃຊ້ປະໂຫຍດນັ້ນ. ໂອ້ ແຂງເນາະ. ແຂງເດ້ ແຂງອີ່ຫຼີພີ່ນ້ອງເອີຍ ຊິນັກປິງໆ. ແຂງຄື ເອົາລົດ ເອົາ ບ່າວເບີຍກຳລັງຂັບລົດຈົກມາຢູ່ ຫຼົບ ຫຼົບ ຫຼົບ. ຮຶບ ອຸ້ຍ ອຸ້ຍ ອອກກ່ອນ. ນີ້ເດ້ວ ສຽວ ສຽວ ເອີ ເອົາ ລະວັງເດີ ລົດຈົກອັນດ້າມຫຼູດໄປຫາ ບໍ່ນ້ອຍ. ເອົາໄປເດີ. ໂອ້ ບ້ຽວເລີຍພີ່ນ້ອງເອີຍ. ໂອ້ ແຂງອີ່ຫຼີພີ່ນ້ອງເອີຍ. ແຂງຄືຫີນ. ແຂງຄືຫີນອີ່ຫຼີເນາະ. ບໍ່ແມ່ນຫີນບໍ່ແຫຼະ? ດິນເນາະ. ເອີ ລົດຈົກແກງຫົວລະພີ່ນ້ອງ. ລົດຈົກແກງຫົວ ບໍ່ນ້ອຍວ່າ. ແຂງກະແຂງຄືຫີນອີ່ຫຼີວ່າຊັ້ນ. ນີ້ເຮົາກຳລັງຂຸດຫີນຢູ່ ຫຼືວ່າຂຸດຫຍັງກັນຢູ່ນີ້? ບໍ່ ມີແຕ່ນີ້ແຫຼະນີ້. ເອົາໄປຊີ້ກໍໄດ້ນີ້ ຊຸມເຈົ້າມາຂຸດພັງນີ້ ນີ້ໆ ຫຼົບພັງນີ້ເດີ. ເອົາມາຂຸດພັງນີ້ ນີ້ໆ ພັງນີ້ກໍຂຶ້ນແຫຼະ. ເອີ ມີບໍ່? ເອົາລອງດຶງດູ ດຶງໄປພຸ້ນກ່ອນ. ດຶງມາແຕ່ພີ້ກ່ອນເນາະ. ເອົາຕົວນັ້ນມາພີ້ກໍໄດ້. ລອງເບິ່ງ. ອັນນີ້ກໍບໍ່ຂຶ້ນເດ້ ອັນນີ້ກໍໄດ້ ກໍດຶງມາຖົມແລ້ວ. ເປື້ອນໝົດເລີຍ. ເອົາລອງນີ້ ຂຶ້ນແໜ້ນແລ້ວວະ. ມັນແຈບເລີຍເດ້ເຮີ້ຍ. ຂ້າມໝາກຫີນ. ເອົາ ຂວດຂຶ້ນມາໃໝ່ ສອງບ່ອນນີ້ແຫຼະ ອັນຕະລາຍທີ່ສຸດເລີຍ. ໂອ້ ນີ້ນະ ນີ້ ສັບເສົາອອກນີ້. ຂວດເອົາ ອ້າຍແກ້ວ ຕິດຕະປູນີ້ແຫຼະ. ຜ້າປິດທໍ່ຮະ. ໂອ້ ດິນບວມເລີຍ. ເອົາຜ້າຕົວນີ້ ເອົາຜ້າຕົວນີ້ດູ. ມາ ເກັບໃສ່ຜ້າອອກກ່ອນ. ເຮັດລົດເກຍ ລົດ ເຮັດລົດໂລກ່ອນ. ຂອໂທດ ອາຕິຍະເຈົ້າ ອາຕິຍະເຈົ້າ ເອົານະກ່ອນ. ໄປນະແມ່ ລົງໄປຊ່ອຍນະເວີຍ. ເອົາເວີຍ ເອົາເວີຍ ມາເວີຍ. ຄືເລັກຂຸດທາງນີ້ເນາະ ຊິຖອນງ່າຍ. ເອົາເວີຍ ເອົາເວີຍ ມາ ມາ ມາເວີຍ ມາ. ເອົາ ມາ ມາ ດຶງມາກ່ອນ. ໄດ້ ໄດ້. ລອງຕີນ ອີງມາ ມາ ມາ ມາອີງ ມາພິງຜະໜັງໄວ້. ເອົາມາໄວ້. ເອົາ ພີ່ນ້ອງເອີຍ ກໍຖືວ່າຮ່ວມດ້ວຍຊ່ວຍກັນ ເພິ່ນວ່າເນາະ ຫຼາຍແຮງ. ທາງອັນ ອ້າຍແກ້ວກໍເຕັມທີ່ກັບງານນີ້ ເພິ່ນວ່າ. ດຽວມັນຊິຖືກຫຼັກເສົາອີກ. ເອົາເກັບໄປຊັກເດີເວີຍເດີ ໄປແຊ່ນ້ຳໄວ້. ແຊ່ ກ່ອນຊັກໃຫ້. ໂອ້ ຕ້ອງໃຊ້ມືຕັກອອກເລີຍບໍ່ຫາ? ໂອ້ ດິນແຫຼວເນາະ ເປື້ອນເປິເລີຍມື້ນີ້. ທາງອ້າຍແກ້ວເພິ່ນ ພຸ້ນ ປ້ານດິນໄວ້ອີກ ເຕັມທີ່ອີ່ຫຼີອ້າຍແກ້ວ. ຝົນຕົກແລ້ວ ນີ້ ຄາຕະປູ ໄປໄດ້ ຄາຕະປູບໍ່? ເອົາສຽມງັດອອກໄດ້ບໍ່? ຄາຕະປູ ພີ່ນ້ອງເອີຍ ເສົານັ້ນກໍໜ້າຈະຄາຕະປູ ພີ່ນ້ອງເອີຍ. ອາຈິດຈະໃຫ້ກ່ອນ ພຽງກ່ອນ ເກັ່ງກະ. ໂອ້ ຝົນກໍຕົກແລ້ວ ພີ່ນ້ອງເອີຍ. ເອົາ ລອງເບິ່ງດູບັດນີ້. ປົດແລ້ວບໍ່? ປົດແລ້ວບໍ່? ໂອ້ຍ ປົດມາຂຶ້ນຕົວນີ້ ຕວດເລີຍເວີຍ ມາ. ໂອ້ ອຸ ອຸ ອຸຍ ອັນຫຼາຍໆ ແຮງ ດູທາງນັ້ນກ່ອນ ເຮັດຈັ່ງໃດ? ບໍ່ແມ່ນຕາໜ່າງຂຶ້ນ ພີ່ນ້ອງເອີຍ ປົດແລ້ວຊິຂຶ້ນບັດນີ້. ແຕ່ເຂົາວ່າບໍ່ຂຸດໝົດນີ້ບໍ່ອອກ ບໍ່ ແມ່ນ ຕ້ອງໄດ້ຂຸດໝົດເລີຍ. ຕ້ອງໄດ້ຂຸດໝົດເລີຍກ່ອນ. ໄປ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ບໍ່ຂຶ້ນ ບໍ່ຂຶ້ນກໍຂາດ. ເດ້ ຮ້ອງເຂົາມາຊ່ອຍນຳແດ່. ໂອ້ຍ ໄອ້ຕະໜ້ອຍຕາຍຊ້ຳ. ໜຶ່ງ ສອງ ສາມ ຄືຢູ່ບໍ່? ຄືຢູ່ບໍ່? ເອົ້າ ໄປເລີຍ ໄປເລີຍ. ກໍຕ້ອງໄປຊ່ອຍນະພີ່ນ້ອງເອີຍ ບາດນີ້ເບິ່ງ ກ່ອນນັ້ນ ໄປຊ່ອຍດຶງອີກທີໜຶ່ງ. ໂອ້ ເອົ້າ ພີ່ນ້ອງເອີຍ ໄປກ່ອນເດີ ພີ່ນ້ອງເຮົາມາແລ້ວ. ສຽງຟ້າຮ້ອງເລີຍ. ຝົນຕົກແລ້ວພີ່ນ້ອງເນາະ. ອ້າໂທ້ ກໍມື້ໜ້າມື້ໃນພຸ້ນແຫຼະ ອັນຕະລາຍພີ່ນ້ອງເອີຍເນາະ. ຝົນຕົກແລ້ວພີ່ນ້ອງເອີຍ ບາດນີ້ ບໍ່ຢາກອັນ ຈາກກະວ່າຟ້າມາໄລ່ເນາະ ຈັກເຮັດຈັ່ງໃດພີ່ນ້ອງເອີຍ. ເອົ້າ ມີແຕ່ວ່າອັນ ຊິໄດ້ໂຈະຄລິບກ່ອນເນາະ. ລອງມື້ຫຼັກດຽວນີ້ກໍຊິໄດ້ໂຈະກ່ອນ ຝົນຟ້າຮ້ອງຟ້າແຕກ ຟ້າເຫຼື້ອມ ອັນຕະລາຍພີ່ນ້ອງເອີຍ ຢ້ານ. ດຽວເຮົາກໍຊິໄດ້ຈົບຄລິບກ່ອນ ດຽວໃຫ້ເພິ່ນຄິດກ່ອນ ແລະ ໃຫ້ເພິ່ນຂຸດກ່ອນພີ່ນ້ອງເອີຍເນາະ. ນີ້ມີແຕ່ວ່າມັນແຫ້ງ ເຮົາຈະໃຫ້ເພິ່ນຂຸດອອກໄປໃຫ້ເບິດເລີຍພີ່ນ້ອງເອີຍ. ຊ່ອຍກັນທັງອ້າຍແກ້ວ ອາເບີຍ. ເອົາ ດຽວໄດ້ ເອົາ ອັນນີ້ ເອົາ ເອົາ ແນວໃດກວ່າບາດນີ້ ເອົາ ຍູ້ ໂອ້ ມັນຕ້ອງໃຊ້ອັນນັ້ນພຸ້ນເດ້ ດຶງຂຶ້ນ ດຶງຂຶ້ນເລີຍ ໃຊ້ແມັກໂຄ. ເອົາໄປທາງທັນຕົກຕອນນັ້ນງ່າຍເນາະ. ມື້ນັ້ນນະ ອັນນີ້ກໍມັນຊິຍາກເດ້. ຝົນກໍມາແຮງແລ້ວ. ເອົາ ດິວ ກາງໃຫ້ພໍ. ເອົາ ດິວ ມາໃສນີ້? ສະບາຍດີກ່ອນລູກ ສະບາຍດີກ່ອນນະ. ສະບາຍດີ. ສະບາຍດີ. ສະບາຍດີ ບໍ່ໄດ້ເຫັນແລ້ວ. ຄັກແລ້ວ ຄັກແລ້ວ ຄາວຽກຫຼາຍ. ພີ່ນ້ອງເອີຍ ກາງຄັນຮົ່ມຝົນຕົກ ເພິ່ນກໍສະຫຼາດເນາະ. ເຮົາຊິລໍອັນລຸ້ນເບິ່ງເສົານີ້ກ່ອນພີ່ນ້ອງເອີຍ ແລ້ວເຮົາກໍຊິໄດ້ຈົບຄລິບກ່ອນ. ກໍຖືວ່າ ອີກປະມານສອງສາມມື້ ດິນມັນໝາດ ພໍຂຸດໄດ້ ເຮົາຊິໃຫ້ເພິ່ນເຮັດຕໍ່ພີ່ນ້ອງເອີຍ. ຕອນນີ້ມີດິນມັນເປັນຂີ້ຕົມເລີຍ ເປັນຂີ້ຕົມໂລເລເລີຍ. ໄດ້ເລີຍ ໄດ້ເລີຍ ໂຍກມາແມ່ ໂຍກໜ້າໂຍກຫຼັງຫາ. ເອົ້າ ລະວ່າຊັ້ນລະວ່າ ແມ່ຊິດື້ໄປຜູ້ດຽວ. ຫັ້ນເດ ຖອດໄດ້ແລ້ວບັດນີ້. ເອົ້າ ເອົາດິນຖົມກົ້ນມາເລີຍເນາະ. ເອີ ຂ້າງລ່າງ. ເອີ ເອົາ ສອງ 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 ສອງຄົນຕິແຫຼະ. ບໍ່ ເພິ່ນວ່າລອງກ່ອນ ລອງກ່ອນ. ເອົາ ສອງ ບາດນີ້ ລອງບໍ່ໄຫວແລ້ວຕອນນີ້. ເຂົ້າໄປແກ້ວ. ເບິ່ງ ດຽວໆ ເອົາໄປກ່ອນ. ມັນນຳດິນຖົມ ມັນລົ້ມ ມັນຈູບນ້ຳ. ເອົາ ພີ່ນ້ອງເອີຍ ບໍ່ໄດ້ຊ່ອຍເພິ່ນກັບ ຢ່າດຣາມາ ພີ່ນ້ອງເອີຍ. ເອົາ ໄປ ໄປ ເອົາ ເອົາ ລຸຍ ລຸຍ ອຶບ ໂອ້ ຂຶ້ນແລ້ວ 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 ຂຶ້ນແລ້ວ. ອຸ້ຍ ເອົາ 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 ອຶບ ອຶບ ມັນຈູບດິນ. ອຶບ ເອີ ພໍເລິກອີ່ຫຼີນີ້. ມັນເລິກໂພດບໍ່? ຂຶ້ນແລ້ວ ຂຶ້ນເຄິ່ງໜຶ່ງລະ. ແຕ່ພໍແລ້ວຕະໜ່າງມັນຈັ່ງບໍ່ເນາະ. ງັດໄປບາດນີ້. ເອົ້າ ງັດ ເນາະ ແຕ່ພໍແລ້ວຕະໜ່າງມັນບໍ່ຢາກຂຶ້ນເນາະ ມັນເລິກເດ້ນີ້. ເລິກ. ເອົາ ເອົາໄປ ມາ ຂຶ້ນເທື່ອລະໜ້ອຍບາດນີ້. ຂຶ້ນໄດ້ເຄິ່ງໜຶ່ງແລ້ວ ໜຶ່ງ ສອງ ສາມ ອຶບ ໂອ້ ໄດ້ຕັ້ງ. ໂອ້ ທ່ານຖອນແຂນ. ເອົາເດີ ເດີ ເດີ ເອົາເດີ. ເອົາ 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 ເອົາ. ຖອນແຂນກໍໄດ້ຈະມາຍາວຫາ. ຖອຍຂຶ້ນມາເລີຍ ຖອຍຫຼັງ ຖອຍຫຼັງ ດຶງຖອຍຂຶ້ນມາ ຖອຍຂຶ້ນມາກ່ອນ. ມາ ມາ. ເອົາ. ເອົາ ເອົາ ພີ່ນ້ອງເອີຍ ເຢຍດິນລົງບາດນີ້ ພໍດີເລີຍພີ່ນ້ອງເອີຍ. ໂອ້ຍ ເປັນຂຸມ. ວັດອີກ ໄອ້ແກ້ວ ມັນລົງໄປເກືອບແມັດໜຶ່ງເນາະ ມັນລົງໄປເນາະ. ແມ່ນ. ປ້າ ພຸ້ນທາງລ່າງພຸ້ນເນາະ ຊິຂຸດຍາວກັນນີ້ພີ່ນ້ອງເອີຍ. ເອົາ ສູ້ຕໍ່ໄປເນາະ ມື້ນີ້ກະຝົນກະມາພໍດີເລີຍພີ່ນ້ອງເອີຍ ທາງບໍ່ຫຼ້າກະຊິໄດ້ຈົບກ່ອນນະ. ເອົາ ເບິ່ງດູພີ່ນ້ອງ ຟ້າຮ້ອງຟ້າອັນນະ ອັນຕະລາຍພີ່ນ້ອງເອີຍ. ເອົ້າ ເມັດຝົນກໍເລີ່ມລົງມາແລ້ວ ທາງບໍ່ຫຼ້າແລ້ວກໍຈະໄດ້ຈົບຄລິບກ່ອນພີ່ນ້ອງເອີຍ ແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າເນາະ ແຕ່ວ່າເຮົາຈະໄດ້ຈົບພາລະກິດກ່ອນເນາະ ເພາະວ່າມັນເຮັດອັນນີ້ດິນມັນບໍ່ທັນແຫ້ງພີ່ນ້ອງເອີຍ ມັນເປັນຕົມໂລເລຄືແບບຊີ້ເນາະ ຂີ້ຕົມຄືບ່າວແກ້ວເພິ່ນເຮັດອັນນີ້ເນາະ ເປັນຕົມແຮງເລີຍຊ່ວງນັ້ນນະ. ເຮົາກໍໄດ້ຊ່ວງໜຶ່ງ ຍັງເຫຼືອແຕ່ອີກປະມານແມັດໜຶ່ງພີ່ນ້ອງ ແມັດກວ່າໆເນາະ ກໍຊິໄດ້ອັນຖອນເສົາຂຶ້ນມາໃໝ່ ເຮັດໃໝ່ເບິດພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ.